ນ້ອງນະ ລໍ້ກໍພ້ອມ ໃບມັນຕົ້ນພ້ອມ ເອົາໄປໃຫ້ປາພີ່ນ້ອງ. ຍອດມັນກໍເອົາໄປໄວ້ລວກກິນເນາະ ຕົ້ນມັນກໍເອົາໄປໃຫ້ປາ ບໍ່ມີຫຍັງເສຍຫາຍພີ່ນ້ອງເອີຍ. ອັນເສຍຫາຍກໍຄືຟັນລະຖິ້ມປະໄວ້ຫັ້ນ ກໍເປັນຝຸ່ນ ກໍບໍ່ເສຍຫາຍເນາະ. ມັນຕົ້ນ ໃບມັນຕົ້ນພີ່ນ້ອງ ເອົາໄປໃຫ້ປານຳກັນເດີ. ຂ້າພະເຈົ້າຟັນອອກຈາກສຸມ ຕົວແຕກໃໝ່ກໍແຕກເນາະ ຕົວບໍ່ແຕກກໍບໍ່ເປັນຫຍັງ ມັນຫຼາຍ. ນີ້ເຮົາເອົາໄປໃຫ້ປາ ອັນນີ້ ປາປາກ ປານິນ ປາເດີ ມັນກໍກິນໄປເບິດພີ່ນ້ອງ. ງາມ ໂອ້ຍ ງາມຫຼາຍກໍເສຍດາຍ. ຕົ້ນກ້ວຍຄືກັນ ເຮົາຟັນປີອອກ ຟັນນັ້ນ ເຄືອກ້ວຍອອກ ແລ້ວເຮົາກໍຟັກໄປໃຫ້ປາຄືກັນພີ່ນ້ອງ. ໃບມັນຫັ້ນກໍໃຫ້ປາໄດ້ຄືກັນ. ເອົາມັນຕົ້ນໄປໃຫ້ປານຳກັນພີ່ນ້ອງເອີຍ. ທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ. ພໍດີໄດ້ເຕັມຄັນລໍ້ໜຶ່ງ ນີ້ ໄປຫາປາເລີຍພີ່ນ້ອງ Let's go ເລີຍ. ໂອ້ຍ ເສຍດາຍ ຂໍເກັບອີກກ່ອນ ເຫັນແລ້ວກໍເສຍດາຍເນາະ. ເອົາໄປໃຫ້ປູໃຫ້ປາກິນ. ອຸ້ຍ ເຕັມຄັນລໍ້ໜຶ່ງ ຜົວກໍຕັດຫຍ້າຢູ່ພຸ້ນ. ເປັນຕາຖິ້ມໃຫ້ປາກໍໄດ້ເອົາໄປເອົາຖິ້ມຄືກັນພີ່ນ້ອງ ຖິ້ມໃຫ້ປາ ເຕັມຄັນລໍ້ໜຶ່ງ. ໃບມັນຕົ້ນພີ່ນ້ອງ ຍອດເອົາໄປກິນ ໃບເອົາໄປໃຫ້ປາ ໂຕຟັນລົງເອົາໄປບໍ່ໄດ້ກໍເປັນຝຸ່ນດິນ ວ່າຊັ້ນຊະ ຝຸ່ນດິນຝຸ່ນດອນເລີຍ. ອັນນັ້ນກະລາຕຸກນ້ຳດື່ມຂ້າພະເຈົ້າ ຢູ່ສັດຕະໂດນ້ຳ ກອງສັດຕະໂດນ້ຳ ຕຸກນ້ຳດື່ມຫຼາຍແທ້ຫຼາຍວ່າ ເອົາໄວ້ເຮັດນ້ຳໝັກພີ່ນ້ອງ ເຮັດນ້ຳໝັກ ເຮັດນ້ຳໝັກອັນນັ້ນ ໃຫ້ຕົ້ນໄມ້ຕົ້ນຕອກເນາະ ເອົາກະຕຸກໃສ່ ບໍ່ໄດ້ຖິ້ມກະຕຸກກະໄດ້ພີ່ນ້ອງ. ດຽວນີ້ກະແພງເດ້ ກະຕຸກກະໄດ້ ບໍ່ໄດ້ຖິ້ມ ເອົາໄວ້ໃສ່ນ້ຳໝັກພີ່ນ້ອງ. ໄປ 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 Let's go ພີ່ນ້ອງ ເອົາໄປໃຫ້ປາກ່ອນເດີ.